ພ້ອມອັນສະຫຼະໂສດ ເຮັດກັບເຂົ້າກັບນ້ຳນີ້ຮຽບຮ້ອຍເນາະ. ໂດຍ. ເປັນແນວໃດນ້ອງຫຼ້າ ເລື່ອງສະຖານະຫົວໃຈນີ້? ກະປົກກະຕິ ບໍ່ ມັນຍັງຄືເກົ່ານະ. ຍັງຄືເກົ່າ. ແມ່ນ. ຄືເກົ່າແບບໃດ? ແບບວ່າບໍ່ມີໃຜເຂົ້າມາເລີຍນີ້? ກະມັນກະມີຢູ່ຫັ້ນນະ ກະລົມໆກັນນີ້ນະ. ລົມໆກັນຢູ່. ຍັງແບບວ່າສຶກສາເບິ່ງໃຈກັນຢູ່. 50 ລ້ານ. 50 ລ້ານ. ແມ່ນ. ມີຫຍັງແດ່ ເວົ້າມາລວມໝົດໃນຄ່າດອງຂອງນ້ອງ ແບບພ້ອມເອົາຫັ້ນແຫຼະນະ? ຄຳລະ 2 ບາດ ງົວລະສອງໂຕ. ເງິນ 50 ລ້ານ ຄຳ 2 ບາດ ງົວສອງໂຕ. ແມ່ນ. ຄືຈົບ. ໂດຍທຸກຄົນ ເປີດພາບມາໃນມື້ນີ້ກະມາຢູ່ກັບນ້ອງຄຳນາງເນາະ ນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ມາເຈີກັນອີກແລ້ວເນາະ. ໂດຍ ເປັນຈັ່ງໃດມາລອບນີ້ນີ້ ດຳແລ້ວລະບໍ່ນານີ້? ຍັງທັນດຳໄດ້ແລ້ວ. ຍັງລົກກ້າຢູ່. ຍັງບໍ່ທັນແລ້ວຈັກບ່ອນບໍ່? ມັນຢູ່ໜ້າບ້ານກະ ອັນນີ້ແລ້ວແຖວຫ້ອງແລ້ວ ເຫຼືອແຕ່ແຖວເທິງອັນຕົ້ນໝາກກະບົກຫັ້ນນະ. ໂຕນີ້ນະ ຫາກະຊິລົກກ້າ ມັນໄດ້ລົກແລ້ວ ໂຕນີ້ນະ. ໂອ້ ນາໂຕນີ້ນະ ໄດ້ລົກກ້າແລ້ວ. ຄືເຮັດຫຼາຍບ່ອນແທ້ນ້ອງຫຼ້າ? ຫຶ? ເຮັດຈັກບ່ອນລວມທັງເບິດນີ້? ສອງບ່ອນ. ສອງບ່ອນ ບໍ່ໂທ້ ດຳນາຈັກຄົນເຮັດສອງບ່ອນນີ້? ມັນອັນ ແປດເກົ້າຄົນນີ້ແຫຼະ ແບບແບ່ງກັນ ທາງເຮືອນກໍມີແດ່ ທາງນາພີ່ກໍມີແດ່ນະ. ແບ່ງກັນ ຜູ້ໜຶ່ງເຮັດນານີ້ ຜູ້ໜຶ່ງໄປດຳໂຕນັ້ນ. ແມ່ນ ຖ້ານາໃດຍັງບໍ່ແລ້ວກໍໄປຊ່ອຍກັນກ່ອນ. ໂດຍ ມາມື້ນີ້ກິນເຂົ້າເຊົ້າແລ້ວນີ້? ກິນແລ້ວ ຫາກະກິນແລ້ວແຕ່ກີ້ນີ້. ໄດ້ຫຍັງກິນມື້ນີ້? ຂົ້ວຊີ້ນໝູ ແລ້ວກະອັນມ້ຽນມະເຂືອ ຕົ້ມມະເຂືອນີ້ແຫຼະ ແລ້ວກະ ໂດຍ ຕົ້ມປານິນ. ເຮັດເອງບໍ່ ຫຼືຊື້? ແມ່ນ ເຮັດເອງ. ໂອ້ ໃນນັ້ນເຮັດເອງເບິດອັນນີ້. ໂອ້ ນ້ອງບໍ່ເຮັດນະ? ແມ່ນ ເຮັດເອງ. ໂອ້ ເຮັດເປັນເບິດເນາະ. ຈັ່ງພໍຫັ້ນແຫຼະ ຈັ່ງພ້ອມອັນສະຫຼະໂສດ ເຮັດກັບເຂົ້າກັບນ້ຳນີ້ຮຽບຮ້ອຍເນາະ. ໂດຍ. ເປັນແນວໃດນ້ອງຫຼ້າ ເລື່ອງສະຖານະຫົວໃຈນີ້? ກະປົກກະຕິ ບໍ່ ມັນຍັງຄືເກົ່ານະ. ຍັງຄືເກົ່າ. ແມ່ນ. ຄືເກົ່າແບບໃດ? ແບບວ່າບໍ່ມີໃຜເຂົ້າມາເລີຍນີ້? ກະມັນກະມີຢູ່ຫັ້ນນະ ກະລົມໆກັນນີ້ນະ. ລົມໆກັນຢູ່. ຍັງແບບວ່າສຶກສາເບິ່ງໃຈກັນຢູ່. ແມ່ນ. ໂອ້ ຍັງບໍ່ໄດ້ແບບຊິຕົກລົງປົງໃຈເປັນຊູ້ກັບເປັນແຟນກັບໃຜ? ແມ່ນ. ໂອ້ ແສດງວ່າໜຸ່ມໆນີ້ຍັງມີສິດທຸກຄົນເນາະ. ໂດຍ. ໂອ້ ເປັນແນວໃດນ້ອງຫຼ້າ ຍັງບໍ່ຖືກໃຈບໍ່? ຄືວ່າແບບຍັງບໍ່ທັນໄດ້ປິດຄິດປິດໃຈກັບໃຜ? ຍັງບໍ່ໄດ້ທັນແບບປິດຄລິບກັບໃຜເລີຍ. ບາງຄົນເຂົາກໍຊິຄິດວ່ານ້ອງປິດຄລິບໄປແລ້ວນະ ແລ້ວກໍເຂົາກໍແຄປຮູບມາ ແຄປຮູບມາຊັ້ນຊີ້ ແບບວ່າອັນເຫັນນ້ອງອັນເຂົາມາຖ່າຍຄລິບແລ້ວກໍເອົາລົງນີ້ນະ. ແບບເພິ່ນໜ້າຈະບໍ່ເຂົ້າໃຈ ເພິ່ນກໍໜ້າຈະຄິດວ່ານ້ອງນະປິດໃຈນະ. ແຕ່ເທື່ອໜ້ານະບໍ່ຕ້ອງແຄປມາກໍໄດ້ ບໍ່ໄດ້ປິດໃຈດອກ ຟັງໃຫ້ຈົບກ່ອນ ກ່ອນຊິມາເວົ້າ. ເຫັນແຕ່ວິດີໂອບໍ່? ແມ່ນ. ເຫັນແຕ່ຖ່າຍຄລິບວ່ານັ້ນປິດໃຈຄົນນັ້ນຄົນນີ້ບໍ່? ແມ່ນ ວ່າມີຄົນຄຸຍໃໝ່ບໍ່ ຊັ້ນຊີ້ ມີຜູ້ບ່າວໃໝ່ບໍ່? ໂອ້ ເທື່ອໜ້າບໍ່ຕ້ອງເວົ້າກໍໄດ້ ບໍ່ມີດອກ. ແມ່ນຄວາມ ກ່ອນເຈົ້າຊິມາເວົ້າໃຫ້ອັນນັ້ນໃຫ້ນ້ອງກໍ ເຈົ້າຟັງຄລິບໃຫ້ຈົບກ່ອນ ກ່ອນຊິມາເວົ້ານີ້. ບໍ່ແລ້ວວ່າຟັງຈັກໜ້ອຍມາໜຶ່ງກໍເບິ່ງໃນອັນນັ້ນນະ ຟັງຈັກໜ້ອຍໜຶ່ງ ເພິ່ນກໍແຄປມາແລ້ວກໍສົ່ງມາໃຫ້ ວ່າປິດໃຈວ່າກັບຜູ້ບ່າວຕ່າງປະເທດບໍ່ ຊັ້ນຊີ້. ມີບໍ່ແບບນີ້ກະ ຜູ້ເພິ່ນເວົ້າໃສ່? ມີ ເວົ້າໃສ່ແບບນີ້ນະ ແຕ່ທາງນີ້ກໍບໍ່ມັກຫັ້ນແຫຼະ ແບບນິໄສແບບອັນນັ້ນໂພດຫັ້ນນະ. ຄືແບບວ່າເພິ່ນບໍ່ຖາມເຮົາກ່ອນເນາະ. ແມ່ນ ບໍ່ຖາມນະ ມີແຕ່ວ່າມາເວົ້າດຽວເລີຍ. ທາງນີ້ກໍງົງຄືກັນແຫຼະ ເອົາ ທາງນີ້ກໍເຮັດແບບນີ້. ບາງທີເພິ່ນເບິ່ງຄລິບບໍ່ຈົບເນາະ. ແມ່ນ. ເຫັນເຮົາອອກມາຖ່າຍຄລິບນີ້ວ່າແຕ່ເຮົາປິດໃຈກັບຜູ້ບ່າວ ບໍ່ແມ່ນເນາະ. ສະຖານະຍັງໂສດຄືເກົ່າບໍ່ນີ້? ແມ່ນ. ຄົນຄຸຍເດ ຍັງມີຢູ່ບໍ່ຄົນຄຸຍ? ກະມີຢູ່ ມີບໍ່ຫຼາຍ. ຈັກຄົນ? ມັນສາມສີ່ຄົນນີ້ແຫຼະ. ອັນນີ້ກໍເວົ້າຕົງໆເລີຍ ແລ້ວກໍ ນ້ອງຊິໄດ້ຈັກຄົນຊະ? ນ້ອງຊິໄດ້ຈັກຄົນ ຄົນຄຸຍນີ້ເອົາຫຼາຍ. ເວົ້າກໍຄຸຍໄປເລື້ອຍໆນີ້ແຫຼະ ຄຸຍແບບຄຸຍໄປເລື້ອຍໆ ວ່າໃຜຊິຊະນະໃຈນະ. ຖ້າບໍ່ໄດ້ເອົາຊະນະໃຈນ້ອງ ກໍຄືຊິເອົາກັບຜູ້ນັ້ນແມ່ນບໍ່? ແມ່ນ. ອັນນີ້ກໍແບບມັນຍັງເຈີເຫດການແບບວ່າ ແບບຖືກປ້ອຍຖືກດ່າຢູ່. ໂອ້ ຍັງມີຜູ້ດ່ານ້ອງຢູ່ບໍ່? ແມ່ນ. ຍັງມີຢູ່ບໍ່ທຸກມື້ນີ້? ເຂົາດ່າແນວໃດ? ຍັງມີຢູ່. ດ່າແຊັດມານີ້ ຫຼືວ່າດ່າໃນຄອມເມັນແນວໃດ? ແບບວ່າອັນທາງແຊັດນີ້ແຫຼະ. ໂອ້ ທາງແຊັດ. ໂອ້ ທາງແຊັດກໍມີ ທາງແຊັດກໍມີ. ອັນໂດຍຕົງເລີຍເນາະ ໂຫດແທ້. ໜຸ່ມທາງໃດນ້ອງລະ? ແບບວ່າອັນຝັ່ງໄທນີ້ລະ. ໂອ້ ໜຸ່ມໄທ. ສ່ວນຫຼາຍມີແຕ່ໜຸ່ມໄທລະເບິ່ງນີ້ເນາະ. ແມ່ນ. ເວົ້າທາງນີ້ກໍສວນກັບໄປເລີຍໆ ບໍ່ສົນນະ. ຍອມມາດົນລະບໍ່? ຍອມມາດົນແຫຼະ. ທາງນີ້ກໍສວນກັບຄືນແລ້ວ ບໍ່ສົນເລີຍ. ຖືກດ່າແຕ່ຝ່າຍດຽວບໍ່? ແມ່ນ ຖືກດ່າແຕ່ຝ່າຍດຽວ. ທາງນີ້ເຮັດຜິດຫຍັງ? ບໍ່ໄດ້ເຮັດຜິດຫຍັງ ງົງເລີຍແຫຼະ. ເນາະ ແມ່ນຄວາມນ້ອງວ່າ. ໂອ້ ຄົນທີ່ແບບວ່າແຊັດເຂົ້າມາດ່ານີ້ ນ້ອງເຄີຍລົມກັບເພິ່ນບໍ່? ບໍ່ ບໍ່ເຄີຍລົມກັບເພິ່ນ. ແບບໜ້າຈະແບບວ່າຄຽດແຄ້ນ ຫຼືວ່າຫຍັງ ແບບວ່າຖືກຄົນອື່ນຕົວະມາ ຫຼືວ່າແບບວ່າລົງໃສ່ຜູ້ນີ້ເນາະ. ໜ້າຈະເປັນແບບນັ້ນ. ຖືກຜູ້ອື່ນ ແບບຜູ້ສາວຄົນອື່ນຕົວະແຫຼະ ມາລົງໃສ່ຜູ້ນີ້ນະ ຖືກຜູ້ນັ້ນຕົວະນະ ມາລົງໃສ່ຜູ້ນີ້. ຫຍັງກໍມີແຕ່ອີ່ນີ້ ອີ່ນີ້. ໃນຄວາມຄິດນ້ອງແບບວ່າ ແບບເພິ່ນເຄີຍລົມກັບຜູ້ສາວເນາະ. ແມ່ນ. ລົມກັບຜູ້ສາວ ແລ້ວເພິ່ນຖືກຜູ້ສາວຄົນນັ້ນຕົວະ. ແລ້ວແມ່ນນ້ອງຊະເປີດໃຈ ຄິດວ່າຊິເປັນຄືກັນເນາະ. ແມ່ນ. ກໍເລີຍເອົາມາ ເອົ້າ ຜູ້ນັ້ນ ຜູ້ສາວຄົນນັ້ນບລັອກເພິ່ນໄວ້ແລ້ວເດ້ ແລ້ວມາລົງທີ່ນ້ອງຜູ້ນີ້ເນາະ. ໂດຍ ບໍ່ໜ້າເຊື່ອເນາະ ແຕ່ລະຄົນແບບວ່າຄຳເວົ້າຄຳຈາຂອງເພິ່ນນີ້ ນ້ອງຄຳນາງອ່ານແລ້ວເຫັນແລ້ວນີ້ ຮູ້ສຶກແບບຢາກຮ້າຍ ຮູ້ສຶກແບບເສຍໃຈຢູ່ບໍ່ນ້ອງລະ? ກະມີແດ່ເປັນບາງເທື່ອ ກະບໍ່ໄດ້ເກັບເອົາມາໃສ່ໃຈປານໃດ. ດີແລ້ວເນາະ. ມັນຍາມຢາກຮ້າຍ ມັນແບບວ່າມັນຕອບຄືນໄປແລ້ວໃດ໋ ອັນນີ້ນະ ບໍ່ໄດ້ສ້າງຢູທູບຊື່ໆ ກໍເລີຍບໍ່ໄດ້ຕອບຄືນ. ຄັນສ້າງຢູທູບນີ້ ນັ່ງອະທິບາຍລົງໃນຢູທູບເລີຍບໍ່? ແມ່ນ ນັ່ງອະທິບາຍໃນຄອມເມັນນະ ຊັ້ນຊີ້ນະ ຂຽນລົງບອກຄອມເມັນເລີຍ. ອັນນີ້ບໍ່ໄດ້ສ້າງຢູທູບຊື່ໆ ກໍເລີຍວ່າບໍ່ໄດ້ ມັນພິມລົງບໍ່ໄດ້. ໂດຍ ຢ່າເພິ່ນເນາະ. ແມ່ນ. ເພິ່ນອາດຈະແບບ ຄືນ້ອງວ່າຫັ້ນແຫຼະ ອາດຈະຖືກຜູ້ຍິງຄົນອື່ນຕົວະຕົ້ມມາ ບາງຄົນເພິ່ນກໍເໝົາລວມເບິດເດ້ເນາະ. ແມ່ນ. ເໝົາລວມເບິດ. ມີແຕ່ວ່າເຮົານີ້ລະເກັບອາການໄວ້ ເຮົາເປັນຜູ້ນ້ອຍ ເຮົາຢ່າໄປເປັນຄືເຂົາເຈົ້າ ໃຫ້ເຈົ້າເປັນໃດໃຫ້ເຈົ້າເປັນໄປ ແບບທີ່ເຂົາເຈົ້າເປັນ ຮູ້ແລ້ວມັນບໍ່ດີ ເຮົາກະເປັນຕົວຢ່າງ ອັນນີ້ມັນບໍ່ດີ ເຮົາກະບໍ່ເຮັດວ່າຊັ້ນນະ. ກໍບໍ່ຢາກໃຫ້ດ່າ ບໍ່ຕ້ອງດ່າກັບນ້ອງຫຼາຍ ມີແຕ່ເພິ່ນດ່າແລ້ວກະ ເຮົາບໍ່ໄດ້ ເຮົາກະບລັອກເພິ່ນໄວ້ແລ້ວ ກະດ່າເຮົາບໍ່ໄດ້ແລ້ວບັດນີ້. ມັນກໍເປັນດັ່ງຊັ້ນນັ້ນແຫຼະ ແບບວ່າຖືກຜູ້ໃດດ່າບລັອກໄປໂລດ ບໍ່ໄດ້ສົນ. ແສດງວ່າດ່າບລັອກເອົາ ບໍ່ຕ້ອງດ່າກັບ ມັນ ຖ້າຄຳໃດ ເສຍເຮົາເອງຈັກໜ່ອຍ. ຄຳໃດທີ່ວ່າມັນແຮງເກີນໄປ ມັນກໍຕອບກັບແຫຼະ. ມັນຕຳແຮງໂພດເນາະ. ແມ່ນ ມັນຕຳແຮງໂພດ ກໍຕອບກັບເລີຍ. ໂດຍ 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 ເກີນຢຽວຢາເນາະ. ເຫັນວ່າເຮົາເປີດໃຈມາຊີ້ ເຮົາກໍມີຄວາມຮູ້ສຶກເນາະ ມີຫົວໃຈ ການເວົ້າ ແມ່ນ ການຈາກໍຢາກແບບທະນຸຖະໜອມເນາະນ້ອງລະ. ຄືວ່າເຈົ້າຢາກສົມຫວັງ ຢາກຈີບສາວ ກະບາງທີບັດທັກເຂົ້າມາປຸບນີ້ ເວົ້າເລື່ອງແບບຢ້ານຖືກຫຼອກລວງກ່ອນໄດ໋ເນາະ ມີເດ້ແບບນີ້. ກໍມີແດ່. ຄືມື້ນີ້ບໍ່ໄດ້ໄປທາງໃດລະວ່າມື້ນີ້? ບໍ່ໄດ້ໄປທາງໃດແລ້ວ ລົກກະ. ນ້ອງກໍລົກບໍ່ ນ້ອງຄຳນາງນີ້? ລົກຄືກັນ. ໂອ້ ເຮັດຄືກັນເນາະ. ແມ່ນ. ບໍ່ໄດ້ຈ້າງຄົນມາຊ່ອຍບໍ່ນ້ອງລະ? ມັນແບບ ມັນບໍ່ມີເງິນຈ້າງຄົນນີ້ນະ ຄົນມັນໜ້ອຍ ເລີຍວ່າດຳເອງເລີຍຊະ ແບບມັນບໍ່ມີນະ ມັນບໍ່ມີກໍເລີຍວ່າບໍ່ໄດ້ຈ້າງ ຖ້າມັນມີກໍຈ້າງແລ້ວ. ມັນບໍ່ມີ. ແບບວ່າຢູ່ບ້ານນ້ອງນີ້ເຂົາຈ້າງກັນແນວໃດ? ຖ້າພວກດຳນາ ຫຼືວ່າລົກກ້າ ລົກກ້າດຳນານີ້ ຖ້າລົກກ້າກະ 3000 ມັດລະ 3000. ມັດລະ 3000. ແມ່ນ ແລ້ວກະວັນໜຶ່ງກະອັນນັ້ນ ວັນລະ 150,000 200,000 ກໍມີ. ແລ້ວແຕ່ເນາະ. ແມ່ນ ແລ້ວແຕ່. ໂອ້ ມັດລະ 3000 ມັດໃຫຍ່ບໍ່ນ້ອງລະ? ມັດກະພໍດີ ພໍດີນີ້ນະ. ພໍດີແບບພໍດີງາມ ແບບເປັນກຳໃຫຍ່ນີ້ນະ. 3000. ວ່າຈ້າງແພງເນາະ. ແມ່ນຢູ່ແລ້ວ ທາງພີ້ນະມັນແພງຢູ່ແລ້ວ ທາງນີ້ນະ. ອ່ະ ເຕີບໜຶ່ງເນາະ ຖ້າວ່າຊິຈ້າງກໍຕ້ອງໃຊ້ເງິນຈຳນວນເປັນກ້ອນໄປເລີຍເນາະ. ແມ່ນ. ນາແບບສອງທີ່ ມັນກໍແບບ ໂອ້ ມັນກໍໃຊ້ມະຫາສານນັ້ນແຫຼະ. ໃຊ້ຫຼາຍ ໃຊ້ມະຫາສານເລີຍນາ ແບບສອງທີ່ ທັງນາບ້ານ ນາທາງນີ້ນຳ ນາຫົວເມືອງນຳ. ໂດຍ ອ່ະ ຈັ່ງໃດກໍເປັນກຳລັງໃຈໃຫ້ເນາະນ້ອງລະ. ຄືເລີ່ມລຸກກ້າມື້ນີ້ແມ່ນບໍ່? ແມ່ນ. ໂອ້ ແລ້ວນ້ອງຊິມີເວລາໂອ້ລົມຜູ້ບ່າວບໍ່ບັດນີ້? ກໍມີຕອນເຊົ້າ ຕອນທ່ຽງ ບາງທີກໍຕອນແລງ ຖ້າບໍ່ຕອນທ່ຽງກໍ ຖ້າຕອນເຊົ້າບໍ່ໄດ້ຄຸຍ ຫຼືວ່າຕອນທ່ຽງບໍ່ໄດ້ຄຸຍກໍຕອນແລງ. ແບບນີ້ນະ ຄຸຍຕອນແລງເອົາເນາະ. ແມ່ນ. ເພາະວ່າເຊົ້າທ່ຽງເຮົາຕ້ອງເຮັດວຽກເນາະ. ແມ່ນ ບາງທີເຮົາພັກຜ່ອນແດ່ເດ້. ຊ່ວງນີ້ນ້ອງຕອບລາຍຊ້າ ຫຼືວ່າບໍ່ຄ່ອຍຕອບ ກໍໃຫ້ໜຸ່ມໆເຂົ້າໃຈເນາະ. ແມ່ນ. ຊ່ວງລົງໄຮ່ລົງນາ ກໍໃຫ້ເຂົ້າໃຈແດ່ວ່າ ຊ່ວງນີ້ມັນເປັນຊ່ວງລົງໄຮ່ລົງນາ ແບບກໍຄາວຽກຕິດງານແດ່ຫັ້ນນະ. ມັນກໍບໍ່ວ່າງ ບໍ່ວ່າງຕອບ ຊິໃຫ້ມານັ່ງຕອບແບບຕະຫຼອດເວລາມັນບໍ່ໄດ້ເດ້ເນາະ. ເຮົາກໍຕ້ອງເຮັດວຽກໃຫ້ເຮົາແດ່. ແມ່ນແຫຼະເນາະ ຊິມາຕອບແຕ່ກັບເພິ່ນຜູ້ດຽວ. ຄັນວ່າເພິ່ນຍື່ນມືເຂົ້າມາຊ່ອຍ ເອົາ ຄືບໍ່ໃຫ້ເຮົາເຮັດຫຍັງ ແຕ່ວ່າເພິ່ນເອົາຄົນໃຫ້ເຮົາ ເອົາຄົນແບບນີ້ເນາະ ຈ້າງຄົນອີ່ຫຍັງໃຫ້ເຮົາແບບນີ້ກໍໂອເຄເນາະນ້ອງລະ. ແມ່ນ. ຢູ່ຕອບເນາະ ໂອເຄ ແບບນະ. ໂອເຄ ຊິຕອບໝົດມື້ກໍຍັງໄດ້ ຕອບ 24 ຊົ່ວໂມງພຸ້ນ. ຊິຕອບ 24 ຊົ່ວໂມງ ກໍມີຄົນເຮັດແທນເຮົາເນາະ. ຊື້ໂຕເຮົາໄວ້ເດ້ເນາະ. ຄັນຊິຕອບ ຄັນຊິໂທເນາະ ໂທມາກໍຮັບລົມໝົດມື້ພຸ້ນ ມັນຈົນໂທລະສັບຮ້ອນພຸ້ນ. ຈົນໂທລະສັບລະເບີດໃສ່ຕາ. ເວົ້າຫຍອກເນາະທຸກຄົນ ກໍຢາກໃຫ້ທາງໜຸ່ມໆເຂົ້າໃຈໃນຊ່ວງລົງໄຮ່ລົງນາເນາະ. ຄືມື້ນີ້ແຫຼະ ຫຼັງຈາກໂອ້ລົມກັບເອື້ອຍແລ້ວ ກໍຊິໄປລົກກ້າບໍ່ນີ້ນະ? ແມ່ນ. ມື້ຜູ້ດຽວນ້ອງນີ້ນະ ມື້ໜຶ່ງນີ້ຮອດບໍ່ 20 30 ມັດນີ້? ກາຍອີກ. ກາຍອີກບໍ່? ແມ່ນ. ໂອ້ ເຕີບໜຶ່ງເດ້ນີ້. ນ້ອງລົກກ້າເຄີຍໄດ້ຫຼາຍສຸດ ມື້ໜຶ່ງຈັກມັດນ້ອງລະ? ມື້ໜຶ່ງຈັກປະມານ 60 ກວ່ານີ້. ຜູ້ດຽວນ້ອງຫັ້ນໃດ? ແມ່ນ ເພາະວ່າລົກໄວ. ໂອ້ ດຳນາໄດ້ດຳໄວຢູ່ບໍ່? ດຳນານະບໍ່ປານໃດອັນນັ້ນນະ ແຕ່ວ່າລົກກ້ານະໄວ. ສະແດງວ່າຖະໜັດລົກກ້າແມ່ນບໍ່? ແມ່ນ ຖະໜັດລົກກ້າຫຼາຍກວ່າ ແບບມັນດຶງເອົາມັນໄວຫັ້ນເດ້. ອັນນີ້ບັດມັນກົ້ມ ແລ້ວກໍອັນນັ້ນ ກົ້ມເງີຍ ກົ້ມເງີຍບໍ່? ເງີຍຂຶ້ນ ແຕ່ມັນປວດເນາະ ມັນກໍຢາກຊ້າ ຖະໜັດເນາະ ມັນຢາກຊ້າ ຖະໜັດຕົວໃດກໍຢາກໄວຕົວນັ້ນແຫຼະນີ້ ຄືຖະໜັດລົກກ້າເນາະ. ດູ ອ່ະ ກໍຫວັງວ່າໜຸ່ມໆ ຄືໜຸ່ມໆທຸກຄົນນີ້ມີສິດທຸກຄົນເນາະນ້ອງຫຼ້າເນາະ. ໂດຍ. ຄືສະຖານະຫົວໃຈຂອງນ້ອງກໍຍັງບໍ່ໄດ້ປິດກັ້ນເນາະ ວ່າງສະເໝີ. ໂດຍ. ພ້ອມຊິໃຫ້ໜຸ່ມໆເຂົ້າມາສຶກສາເບິ່ງໃຈເນາະ. ໂດຍ. ຄືແບບວ່າຖ້າວ່າຄົນໃໝ່ຊິເຂົ້າມາກໍນ້ອງຍິນດີຕ້ອນຮັບ. ຄືອັນນ້ອງຄຳນາງນີ້ ຫຼາຍຄົນກໍຍັງບໍ່ເຊື່ອວ່ານ້ອງນີ້ພ້ອມທີ່ຈະມີສາມີນະ ພ້ອມຊິເອົາຫັ້ນນະ. ມັນຂຶ້ນຢູ່ກັບໂຕເຈົ້າ ແລ້ວແຕ່ເຈົ້າຊິເຊື່ອຫຼືບໍ່ເຊື່ອ ມັນຂຶ້ນຢູ່ກັບໂຕເຈົ້າເອງ. ຄືນ້ອງນີ້ຈັ່ງໃດກາຣັນຕີວ່າເອົາແທ້ເນາະ? ແມ່ນ ກາຣັນຕີວ່າເອົາແທ້ ມັນຂຶ້ນຢູ່ກັບເຈົ້າວ່າເຈົ້າຊິເຊື່ອຫຼືບໍ່ເຊື່ອ ມັນ ເຈົ້າເຊື່ອກໍເຊື່ອ ບໍ່ເຊື່ອແລ້ວຢ່າ ມັນເລື່ອງຂອງເຈົ້າ. ອັນນີ້ກໍຊິເວົ້າໃຫ້ຟັງ ຖ້າວ່າບໍ່ມ່ວນກໍຂໍໂທດຂໍອະໄພຫຼາຍໆນະ. ແລ້ວມີອີກຄຳຖາມນີ້ເນາະ ຄັນຊິເວົ້າກໍໃນຄອມເມັນ ຫຼືວ່າຄົນເຈົ້າທັກມານີ້ກໍຫຼາຍພໍສົມຄວນໃນເລື່ອງນີ້ ຄືເຂົາຢາກຖາມວ່າ ຄືນ້ອງຄຳນາງນີ້ພ້ອມທີ່ຈະມີສາມີເນາະ ພ້ອມທີ່ຈະເອົານີ້ນະ ແລະເຂົາຢາກຮູ້ວ່າຄ່າດອງນ້ອງນະຫຼາຍເທົ່າໃດ? ຄ່າດອງນະ 50 ລ້ານ. 50 ລ້ານ. ແມ່ນ. ມີຫຍັງແດ່ ເວົ້າມາລວມໝົດໃນຄ່າດອງຂອງນ້ອງ ແບບພ້ອມເອົາຫັ້ນນະ? ຄຳນະ 2 ບາດ ງົວນະສອງໂຕ. ເງິນ 50 ລ້ານ ຄຳ 2 ບາດ ງົວສອງໂຕ. ແມ່ນ. ຄືຈົບແມ່ນບໍ່? ຄືຈົບເລີຍ. ຈົບໃນທີ່ນີ້ທີດຽວ. ໂດຍ ໂດຍ ອັນນີ້ຄືຄ່າສິນສອດເນາະ. ແມ່ນ. 50 ລ້ານກໍບໍ່ຮອດແສນຊ້ຳເນາະນ້ອງລະ. ນ້ອງຄຳນາງເປັນລູກສາວຫຼ້າບໍ່? ລູກສາວກາງ. ລູກສາວກາງເນາະ ແຕ່ອອກເຮືອນໄດ້. ແມ່ນ. 50 ລ້ານ 50 ລ້ານນີ້ແຕ່ງໄປຢູ່ນຳກໍໄດ້ແມ່ນບໍ່? ແມ່ນ ໄດ້. ໂອ້. ໂອ້ ພໍແຕ່ງເນາະ ເຮັດກັບເຂົ້າກັບນ້ຳເປັນເບິດ ວຽກເຮືອນວຽກຊານເນາະ. ເຮັດໄຮ່ເຮັດນາກໍຖືວ່າໄດ້ ຢາກຖາມເຜື່ອໜ້ອຍໜຶ່ງເນາະ ຖາມວ່າ 50 ລ້ານ ຄຳ 2 ບາດນີ້ ສົມມຸດໜຸ່ມໆ ເພິ່ນຢາກຂໍຍື່ນກ່ອນຢ່າງລະເຄິ່ງນີ້ນ້ອງລະ ມັນຢາກມີແບບນີ້ນະ ສ່ວນຫຼາຍ ໄດ້ບໍ່? ໄດ້ ແລ້ວວ່າຍື່ນເຄິ່ງໜຶ່ງ ແລ້ວເຄິ່ງໜຶ່ງກໍຫາມາໃຫ້. ແບບນີ້ຫັ້ນນະ ໄດ້ນະ. ແຕ່ວ່າທາງພໍ່ທາງແມ່ເພິ່ນກໍເຫັນພ້ອມເຫັນດີນຳບໍ່? ແມ່ນ ເຫັນດີນຳ. ເຊື່ອບໍ່ມີບັນຫາຫຍັງເນາະ. ໂດຍ ກໍຖືວ່າໜຸ່ມຊິໄດ້ຮູ້ ແລ້ວກໍຊິຫາຍຂ້ອງຄາໃຈ ແລ້ວກໍຊິບໍ່ທັກມາຖາມເນາະ ເລື່ອງຄ່າດອງນ້ອງຄຳນາງເນາະ ເພາະວ່າເຫັນນ້ອງເວົ້າຊິເອົາ ແຕ່ຍັງບໍ່ຮູ້ຄ່າດອງຫັ້ນນະ ວ່າບາງຄົນກໍຊິສູ້ໄຫວບໍ່ ບາງຄົນນີ້ ບາງຄົນກໍສູ້ໄຫວ ບາງຄົນສູ້ບໍ່ໄຫວຈັ່ງຊີ້ຫັ້ນນະ. 50 ລ້ານ ຄຳ 2 ບາດ ງົວສອງໂຕເນາະທຸກຄົນເນາະ ສາມາດແຕ່ງໄປຢູ່ນຳໄດ້ ຫຼືວ່າຢາກມາຢູ່ພີ້ກໍໄດ້ຄືກັນເນາະ. ໂດຍ. ຖ້າວ່າບາງຄົນກໍມີຢູ່ ແຕ່ກໍຍັງແບບ ຍັງບໍ່ຢາກຍື່ນບາດດຽວ ຫຼືວ່າບາງຄົນກໍມີແດ່ບໍ່ມີແດ່ ຢາກຍື່ນເຄິ່ງໜຶ່ງກໍໄດ້ທຸກຄົນເນາະ ແບບວ່າເງິນ 50 ລ້ານນີ້ກໍຍື່ນ 25 ລ້ານແມ່ນບໍ່? ຄຳກໍຍື່ນບາດໜຶ່ງ ງົວກໍໂຕໜຶ່ງຈັ່ງຊີ້ເນາະ ຍົກຕົວຢ່າງມາ ກໍຖືວ່າໄດ້ຢູ່ເນາະ. ໄດ້. ທຸກຄົນເນາະ ຖືວ່າມາເອົາຄຳຕອບໃຫ້ແລ້ວມື້ນີ້ທຸກຄົນເນາະ. ພິຈາລະນາທຸກຄົນ ບາດນີ້ ຜູ້ໃດສູ້ໄຫວກໍເຂົ້າມາໄດ້ເນາະ. ໂດຍ ກໍຄືຊິບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ. ຄລິບນີ້ກໍມາຢ້ຽມຢາມຖາມໄຖ່ເລື່ອງສະຖານະຫົວໃຈ ແລ້ວກໍໜຸ່ມໆເພິ່ນກໍຝາກມາຖາມໄດ້ວ່າຍັງມີສິດຈີບບໍ່ ສະຫຼຸບແລ້ວກໍຄືມີສິດຈີບຄືເກົ່າເນາະ. ໂດຍ. ໃຫ້ນ້ອງຄຳນາງໄປເຮັດວຽກເຮັດງານນະບາດນີ້ເນາະ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະນ້ອງຫຼ້າ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ.